ເບິ່ງໄຮ່ນີ້ບໍ່ເກີນ 3-4 ມື້ນີ້ກໍເບິດແຫຼະ. ເບິ່ງ ຕົກມັນລົງ ມັນສີດຳໝົດເລີຍນີ້. ຍັງບໍ່ທັນຕາຍຢູ່ນີ້. ໂອ້ ໄປ ໄປ ໄປ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ຕອນນີ້ກໍຄືບ່າວຮຽງຊິໄປຫາລັດເສົາ ປະສາວມອນຢູ່ນີ້ ເພາະວ່າຕອນນີ້ 5 ໂມງເຄິ່ງແລ້ວນະ ມັນເລີ່ມແຈ້ງແລ້ວ ນົກກະຮອກກໍແຊວໆແລ້ວ. ໄປລອງລຸ້ນນຳກັນພີ່ນ້ອງເອີຍ ຕອນເຊົ້າຊິແກະໄດ້ຢູ່ບໍ່? ຍັງເດືອນບໍ່ໄດ້ດັບເດືອນນະ ຍັງເຫັນຢູ່. ກະຮອກໜ້າຈະເຂົ້າແລ້ວຕອນນີ້ນະ. ຕອນນີ້ບ່າວຮຽງຍິງປະມານສີ່ໂຕນີ້ແຫຼະ ບໍ່ຮູ້ວ່າຊິໄດ້ຈັກໂຕນີ້. ຫາເກັບບໍ່ເຫັນເລີຍ. ຢູ່ນີ້ໂຕຍິງລ່າສຸດ ຍິງສາມລູກມັນຕົກ ສອງລູກມັນບໍ່ຖືກເລີຍ. ໄປທາງໃດເບິດແລ້ວບັດນີ້? ຄັນຕົກໜ້າຈະປະມານແຖວນີ້ແຫຼະ ແຕ່ຫາບໍ່ເຫັນຕອນນີ້ນະ. ເອີ ຫາບໍ່ເຫັນ. ໂຕທີສອງເຫັນແລ້ວ. ໂຕທີໜຶ່ງ ໂຕທີສາມ ໂຕທີສີ່ ຍັງຫາເກັບບໍ່ໄດ້ຕອນນີ້ນະ. ຫາກໍໄດ້ຍິງໂຕທີສອງ. ໄດ້ໂຕຜູ້. ໝາກໄຮຫຼົ່ນຄັກອີ່ຫຼີ ບໍ່ມີຫຍັງເຂົ້າກໍຫຼົ່ນ. ຕ້ອງໄປຫາເກັບກ່ອນ. ໂຕລ່າສຸດນີ້ເຫັນເລືອດແລ້ວ. ພີ້ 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 ນີ້ ໂອ້ ໜ້າຈະແມ່ນຕົກທາງນີ້ນະ ແຕ່ບໍ່ຮູ້ວ່າຄານໄປຕໍ່ ຫຼືວ່າຕາຍ. ເລືອດຫຼາຍເລີຍແຖວນີ້ນະ. ບໍ່ມີລົງໄປປາຍບໍ່ ງາເບິ່ງນີ້ ຕົກນະ ຕົກແນ່ນອນ. ໂອ້ ເຫັນແລ້ວ ເຫັນແລ້ວ ເຫັນແລ້ວ. ໄດ້ສອງໂຕ ໂຕຜູ້ອີກແລ້ວ. ຍັງໂຕທີສາມກັບໂຕທີໜຶ່ງ ໂຕທີສອງ ແມ່ນລະ ໂຕທີໜຶ່ງ ໂຕທີໜຶ່ງກັບໂຕທີສາມມັນ ຫາເກັບເບິ່ງ. ໂຕນີ້ຫາເກັບບໍ່ເຫັນ ຂໍຜ່ານກ່ອນ ຈະໄດ້ຈັ່ງຫາເບິ່ງອີກ ຢ້ານກະຮອກຍັງຊິເຂົ້າມາຢູ່. ຫາກໍໄດ້ສອງໂຕ. ຖ້າຍິງນົກເປົ່າຍິງກະຮອກໝໍເອົາ ຄັນວ່າກະຮອກນ້ອຍບໍ່ເຂົ້າແລ້ວ ແຕ່ວ່າກະຮອກໂຕນີ້ນະຖືກແນ່ນອນ ຢູ່ກົກນີ້ ກົກນີ້ ມັນຢູ່ກົກນີ້ ຄັນຍິງຕົກກໍຊິແມ່ນອອກນັ້ນ. ຍິງນົກຫົວຄວັນບໍ ນົກຫົວຄວັນກຳລັງຊິຕົກແລ້ວ. ໄດ້ເພີ່ມໂຕໜຶ່ງ ຖືວ່າກະຮອກຍັງເຂົ້າຢູ່ຕອນນີ້ ຕອນນີ້ 7 ໂມງເຄິ່ງ ຢູ່ພຸ້ນຕົກໂຕໜຶ່ງ ລອງໄປເກັບເບິ່ງວ່າຊິໄດ້ຫຼືບໍ່. ໄດ້ແຕ້ມໜຶ່ງ. ຕອນນີ້ບໍ່ໄດ້ແຕ່ສອງແຕ້ມ. ໂຕນັ້ນກໍຍັງຫາບໍ່ເຫັນ ແລ້ວກໍໂຕແລກກໍຍັງຫາບໍ່ເຫັນ. ບໍ່ແລ້ວບໍ່ຮຽງພະຍາຍາມຫາ ຄັນບໍ່ເຫັນກໍບໍ່ເປັນຫຍັງ. ແຕ່ວ່າຕອນນີ້ຄືຍັງດັກກະຮອກຕໍ່ຢູ່ ກັບຍັງຍິງນົກ ນົກຍິງໂຕແລກຄາຢູ່ເທິງບໍ່ຕົກ. ໄດ້ແຕ່ກະຮອກສີ່ແຕ້ມເລີຍ. ງຶດແຕ່ນົກເປົ່າ ບໍ່ເຂົ້າເລີຍນົກເປົ່ານະ. ຫວ່າງເຊົ້ານີ້ໄດ້ຍິນສຽງຢູ່ແຖວນີ້ນະ ແຕ່ບໍ່ເຂົ້າ ມີແຕ່ນົກກະໂດກເຂົ້າຢູ່ມື້ເຊົ້ານີ້ ຍິງບໍ່ທັນ ເພາະຢາກຍິງກະຮອກນີ້. ແລ້ວກໍນົກກະໂດກນ້ອຍເຂົ້າຕະຫຼອດກັບນົກປາລິວ ນົກປາລິວກໍບໍ່ຫຼາຍນະ ຫຼາຍສຸດຄືນົກກະໂດກນ້ອຍນະ ນົກກະໂດກນ້ອຍສ່ຳປາລິວນະ ໂຕຫົວແດງໆນະ ເຂົ້າຕະຫຼອດ ແຕ່ບໍ່ຮຽງບໍ່ຍິງ. ກະເຫຼັ້ນໂຕໜຶ່ງ ໝາກໄຮມັນຈົນດຳເບິດນະ ມັນສຸກໂພດ. ຕອນນີ້ຄືຖ້າກະຮອກໝໍ ບໍ່ຮູ້ມັນຊິເຂົ້າຫຼືບໍ່. ນົກເປົ່າກຳລັງຊິເຂົ້າແລ້ວ ນົກເປົ່າຢູ່ພຸ້ນນະ ສຽງນົກເປົ່າ. ຕອນນີ້ຍິງເພີ່ມອີກ ນົກເປົ່າໜຶ່ງ ກະຮອກໜຶ່ງ ໄປເກັບກ່ອນ. ນົກເປົ່າເຂົ້າສອງໂຕ ໄປໃສແລ້ວກະຮອກນະ. ຍັງບໍ່ທັນຕາຍຢູ່ນີ້. ບໍ່ຮຽງສຸດຄວາມພະຍາຍາມວ່າຈະຍິງອັນນົກເປົ່າໃຫ້ສາວມອນ ແຕ່ວ່າກະຮອກກໍເຂົ້າ ນົກກະໂດກກໍເຂົ້າ ນົກເປົ່າແລ້ວຍິງຍາກໂຕໜຶ່ງນະ ໄດ້ໂຕໜຶ່ງ ໂຕໜຶ່ງຍິງຍາກ ຍິງກະຮອກແລ້ວບິນໄປ. ບໍ່ເຂົ້າກະຮອກໝໍນະ ມີແຕ່ນົກກະໂດກນ້ອຍ. ຕອນນີ້ຍິງນົກໄດ້ເພີ່ມສອງໂຕ ນົກກະໂດກໂຕກາງໆ ກັບນົກຫົວຄວັນ ໂຕມັນຄ້າງຢູ່ນີ້ຊ້ຳເອົາ. ບໍ່ເຫັນກະແຕ ມື້ນັ້ນກະແຕຫຼາຍເລີຍແຖວນີ້ນະ ແຖວຫີນແຖວນີ້ ມື້ນີ້ບໍ່ເຫັນຈັກໂຕເລີຍ. ເລື່ອງໄຮ່ນີ້ບໍ່ເກີນ 3-4 ມື້ນີ້ກໍເບິດແຫຼະ. ເບິ່ງ ຕົກມັນລົງ ມັນສີດຳໝົດເລີຍນີ້. ຕ້ອງໄຮ່ໃຫຍ່ ແຕ່ວ່າມາເບິ່ງໜູກິນຢູ່ແຖວນີ້ ມີພວກໜູ ພວກກະເຫຼັ້ນ ບໍ່ແມ່ນ ພວກໜູ ພວກກະຈອນ ພວກອັນ ະແຕແລ້ວກິນແຖວນີ້ ແຖວລຸ່ມ ແຕ່ວ່າບໍ່ເຫັນມື້ນີ້ ບໍ່ເຫັນມັນແລ່ນ. ເບິ່ງ ຫຼົ່ນຊະ ພີ້ ມັນກິນ. ຫອມຄັກເດ້. ເຫັນນັ້ນ ບໍ່ເຫັນມັນກິນແລ້ວຢູ່ລຸ່ມນະ ຂີ້ມັນບໍ່ເຫັນ ເຫັນແຕ່ຢູ່ເທິງ ຕາມງ່າໄມ້ ຂຶ້ນເທິງແລ້ວບັດນີ້. ເສຍດາຍກະຮອກ ກະຮອກນະພາດສອງໂຕ ແຕ່ວ່າຕົກທຸກໂຕ ເຈັດໂຕບໍ່ເຫັນ ຕົກໝົດເລີຍ ແຕ່ວ່າຫາບໍ່ເຫັນສອງໂຕ. ລາວຈະໄປຕາມ ກະຮອກມັນມາແຕ່ທາງນີ້ ແລ້ວກໍທາງນີ້ ກັບທາງພຸ້ນ ສາມທາງຂຶ້ນມາ. ໂອ້ ໄປ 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 ຖືກໃຊ່ປະ? ຕອນນີ້ກໍຄືຍັງຫາກະຮອກໂຕແລກຢູ່ ເພາະວ່າບໍ່ເຫັນເສຍດາຍນະ ຍິງຖືກຕາຍແລ້ວກໍເສຍດາຍ ແຕ່ມັນບໍ່ຕາຍຈຸດທີ່ມັນຕົກຕາມເບິ່ງນະ. ກະຮອກໂຕນັ້ນກໍເຫັນເລືອດແລ້ວ ຍັງຫາບໍ່ເຫັນ ຍັງສອງໂຕຫາບໍ່ເຫັນ. ນີ້ນະ ຍິງວາງນີ້ໂລດນີ້ ເບິ່ງພຸ້ນ ວ່າມັນຊິໄປໄກ. ມາແຕ່ລະຄັ້ງນີ້ ຄັນເຈີໝ່ອງໄຮ່ນີ້ນະ ສ່ຳຊິຍິງໂລດ ແຕ່ວ່ານົກນີ້ເຂົ້າບໍ່ຫຼາຍ. ຫຼັກໆນີ້ນົກກະໂດກກັບນົກເປົ້າມັກ ແລ້ວກໍພວກກະຮອກ ພວກອັນນັ້ນ ພວກນົກປະຫຼິວ ນົກຫຍັງກໍບໍ່ຄ່ອຍເຂົ້າ. ພາດສອງໂຕກໍຢ່າມັນ ໂຕໜຶ່ງໃນກົກນີ້ ເຫັນເລືອດຢູ່ ຫາບໍ່ເຫັນ. ໂຕທີສອງຢູ່ນີ້ ໂຕມັນພາດສອງໂຕນະ ຫາຈຸດວິທີທາງກັບກ່ອນ. ຖືວ່າໄດ້ນົກຢູ່ສີ່ແຕ້ມ ກະຮອກຫ້າເປັນເກົ້າ ໝານຢູ່. 9 ໂມງກວ່າໆແລ້ວ ມອງທັນໄດ້ຢາມ ບໍ່ຮຽງນຳໂຟກັສໃສ່ກະຮອກມອງນະ ຄິດວ່າມັນຊິເຂົ້າ. ບາງທີມັນອາດຈະເຂົ້າຢູ່ ແຕ່ວ່າບໍ່ຮຽງນະ ບໍ່ຢຸດຍິງນະ ເພາະວ່າເຂົາ ສັດນ້ອຍມັນເຂົ້າມາເລື້ອຍໆ ນົກກະຮອກ ກໍເລີຍມັນນັ້ນ ບໍ່ໄດ້ຍິນສຽງປືນ ມັນກໍບໍ່ກ້າເຂົ້າ. ເສຍດາຍ ໃຜຊິໄປຕອນແລງອີກກໍລົມຍັງໜ້ອຍໜຶ່ງ ເຕີມລົມມື້ເຊົ້ານີ້ພັດສູບເພຊ້ຳ. ໂອ້ຍ ມີແຕ່ແນວສໍໆ ພີ່ນ້ອງເອີຍ. ໄປໃສລະສາວມອນ? ເຮັດຫຍັງຢູ່ເດ້ບັດນີ້? ທອດກ້ວຍທອດມັນ ທອດກ້ວຍທອດມັນ. ປາດ ດີແທ້. ໂອ້ຍ ເມື່ອຍໆໆໆ ບໍ່ມາອີ່ຫຼີເຈົ້ານະ ໄລ່ເມືອບັດນີ້ແຫຼະ. ເອົາເມຍບໍ່ມາເນາະ ວ່າຢູ່ເຮືອນກັບອາບາບ້າ ວ່າຢູ່ປະຢູ່ເຮືອນແລ້ວບັດນີ້ ບັກຫຼາຍໜຶ່ງນີ້ ປາດ ງາມອີ່ຫຼີເນາະ ແຕ່ຄືຊື່ມັນບໍ່ມີແບບນີ້ຊ້ຳ ງາມອີ່ຫຼີ. ກໍມີແຕ່ແມ່ເລະເທົ່ານັ້ນແຫຼະ. ແມ່ເຮັດງາມເບິດເນາະ. ຈະໄດ້ ຄັນບໍ່ຍ່ອງພັດບໍ່ໄດ້. ຕ້ອງຍ່ອງຫັ້ນແຫຼະ. ສະບາຍດີສາວມອນ. ໂດຍ ສະບາຍດີ ສະບາຍດີ ສະບາຍດີ. ແຮມອະເລ ແຮມບໍ່? ເຮັດຈະໄດ້ ຫ້ອງຂ້ອຍກໍແບບນີ້ແຫຼະ ບໍ່ມີແອ ແອທຳມະຊາດ ບັດດີບັດບໍ່ດີ. ລົມກັບເຕ້ເມື່ອກີ້ນີ້. ເອີ ມີສັນຍານເສີຍ. ມີ. ເອີ ວ່າ ລົມຖາມວ່າຊິໄປບໍ່ ອັນນັ້ນ ງານຢູ່ໂຮງງານນ້ຳ ຂ້ອຍໄດ້ບັດເຊີນແດ່. ເອີ ທີ່ຈິງຂ້ອຍຖ້ານຳເອື້ອຍພັງແລ້ວບັດນະ ແຕ່ຄັນເຂົາຊິໄປແຫຼະ ຊິໄປນຳເອື້ອຍພັງຫັ້ນນະ. ແລ້ວເຂົາໄປບໍ່ ຫຼືບໍ່ໄປບັດນີ້? ບໍ່ກ້າໄປ. ເອີ ແນວຊື່ບໍ່ແມ່ນຊື່ເຂົາ. ເອີ ຂ້ອຍຄົນໜຶ່ງແຫຼະບໍ່ກ້າໄປ. ເປັນຈັ່ງໃດ ຢ້ານຢູ່ບໍ່ຢູ່ຜູ້ດຽວ? ກາງເວັນກໍບໍ່ຢ້ານ. ມືດກໍຢ້ານ ຄືມື້ຄືນນີ້ຕອນເຈົ້າໄປຍິງອັນໂຕອັນນັ້ນ ຢ້ານ ບໍ່ແມ່ນນະ ແຕ່ກໍນັ່ງແຂ້ງກັບຄໍຢູ່ຫັ້ນແຫຼະ. ໄດ້ຍິນຢູ່ບໍ່ມັນຮ້ອງນະ? ໄດ້ຍິນສຽງແລ່ນກໍໄດ້ຍິນສຽງໂຕນັ້ນແລ່ນ. ໄປຢ້ານ ໄປຢ້ານຕອນມັນຕຳຂ້ອຍເນາະ. ມັນໂດດໃສ່ເຈົ້າ ເພາະເຂົາຕົກໃຈແຮງເລີຍ ຂ້ອຍຢ້ານ. ໂຕບັກໃຫຍ່ ແມ່ນຊ່ຳໝໍ້ໄປຈັກ. ຂ້ອຍຢ້ານ ຂ້ອຍຢ້ານຖືກນ້ຳມັນ ເພາະເຫັນໃນໂທລະສັບອັນນັ້ນ ນ້ຳມັນພຸ່ງໃສ່ອັນນັ້ນ ໂຕເຊີ ໂຕຊິງຫັ້ນນະ ເຕັມໝົດກະໂຕຫັ້ນເດ້. ເຂົາໄດ້ໄປຖອດຢູ່ໂຮງໝໍແບບນີ້ນະ ເຂົາເລີຍເຮັດໃຫ້ເຂົາເລີຍຢ້ານ. ແມ່ນແລ້ວ ມັນແຫຼມຄົມ. ຜົນງານມື້ເຊົ້າ ມື້ແລກທີ່ໄປຫາກິນ ໄດ້ກະຮອກຢູ່ຫ້າໂຕ ແລະໄດ້ນົກຢູ່ສີ່ໂຕ ທັງໝົດເປັນເກົ້າໂຕ. ວ່າຊິບໍ່ມາແລ້ວເນາະ ເສຍດາຍແມ່ນມື້ຄືນນີ້ເດ້. ໄດ້ເຮີຕິ. ເພິ່ນບໍ່ໃຫ້ກິນສັດໃຫຍ່ກະກິນສັດນ້ອຍໄປກ່ອນພີ່ນ້ອງເອີຍ. ໂອ້ ເສຍດາຍ ຈັກຊິແປງລົມຈັ່ງໃດ ແປງສູບແນວໃດບັດນີ້ ສູບເພ. ມັນຄືເພ. ຈັກ ມາຮອດແລ້ວກະສູບມື້ເຊົ້ານີ້ເພ ຈັກເພມາແຕ່ຕອນໃດ. ແມ່ນຕອນໄປນອນຢູ່ເທິງພຸ້ນກັບເຂົາເບົາໂຕກບໍ່ຈັກມື້ນັ້ນ ກິນກ້ວຍ ກ້ວຍສາບ. ກ້ວຍມັນເຫີມ ເຮົາກິນແລ້ວມັນຫວານ. ສະບາຍ ມີແມ່ຄົວເຮັດໃຫ້ກິນ. ທັງກ້ວຍທັງມັນ ເອົາໄປເອົາມາຊິອີ່ມເຂົ້າແລ້ວບັດນີ້. ຕອນນີ້ 9 ໂມງປາຍເບິ່ງນີ້. ມື້ນີ້ບ່າວເດືອນກັບບ່າວພາງວ່າຊິລົງມາຫາ ບໍ່ຮູ້ວ່າເຂົາຊິລົງຫຼືບໍ່. ເຂົານະຢາກລົງຍາມໃດກໍໄດ້ ບໍ່ຮຽງ ຄັນວ່າມາຄົນອື່ນນະລົງມື້ໃດກໍໄດ້ ແຕ່ກັບສາວມອນນະຕ້ອງແມ່ນມື້ວັນສຸກ ວັນທິດຕ້ອງກັບ ເພາະບໍ່ຢາກຂາດນະ. ເອົາ ກູເກີດຜັກໄກ່ນຳ ຜັກໄກ່ນຳ. ເອົາຫຼາຍເລີຍ. ໂອ້ ໂອ້ຍ ຢູ່ເຕີຄອນໄຜ່. ເອີ ເອົາ ຈະໄດ້ໄປຄືຢູ່ເຮືອນ ໂພະພະ ໂພະພະຢູ່ ກວ່າຊິຕິດມັນກໍໂພະອີກ. ຈັກມື້ລະສອງເທື່ອໄດ້ບໍ່? ເອົາເລີຍ. ເບິ່ງໝໍ້ໜຶ່ງກະແບບສູ້ຊີວິດຂະໜາດ. ອ້າວ ມັນຄືເປັນແນວນີ້? ເຂົ້າຊິສຸກຢູ່ບໍ່? ສຸກຮຽບຮ້ອຍແລ້ວ. ສຸກແລ້ວ ເດ້ ຢູ່ນີ້ລະໄດ໋. ກ້ວຍຮ້ອນເດ້ ຖອຍໜ້ອຍ ຖອຍໜ້ອຍ ຖອຍໜ້ອຍ. ເພາະວ່າໜຶ້ງເຂົ້າປະກີ້ແລ້ວພາກັນລົງໄປອາບນ້ຳ. ສາວມອນກໍບໍ່ໄດ້ອາບນ້ຳແຕ່ເຊົ້າເນາະ. ສະເພາະດອກໂສໂຄກ ບໍ່ໄດ້ອາບນ້ຳ. ກໍອາບນ້ຳກໍຊ່ຳນີ້ແຫຼະ ງາມຈະໄດ້ກະ ອາບນ້ຳກໍໂສໂຄກຄືເກົ່າ. ສົກກະປົກແປວ່າໂສໂຄກ. ບໍ່ກ້າອາບນ້ຳຄົນດຽວເນາະ. ຢ້ານ ແຕ່ຕອນນັ້ນມາ ເຂົາຫຼານມານຳ ເຂົາພິມ ຫຼິ້ນຊ່ຳເດັກນ້ອຍ. ບໍ່ ຫຼິ້ນຢູ່ໜ້ອຍໜຶ່ງ ຫຼິ້ນນຳເຂົາຫັ້ນແຫຼະ ເຂົາພາລອຍນ້ຳກໍລອຍນຳເຂົາ. ປານ້ອຍ. ອັນນັ້ນບອກກັນຍາວ່າ ມາ ມາໃຫ້ປ້າແດ່ອັນໜຶ່ງ ກັນຍາເອົາສອງອັນເດ້ ອັນໂຕຂີ່ລອຍນ້ຳນະ. ອັນໂຟມ ໂຟມຫັ້ນນະ. ເອີ ໂຟມ ກັນຍາກໍເອົາກະລະບອກກະຫຼິ້ນແດ່ ເອົາໃຫ້ປ້າອັນໜຶ່ງ ປັນປ້າແດ່. ຢ້ານປາຈົມນ້ຳຕາຍນະ ໄກ່ ຢາກຈັດເດ້ພີ່ນ້ອງ ຢາກກິນກ້ອຍໄກ່. ສາມສີ່ລູກເພິ່ນຈຶ່ງຕົກນົກນີ້ນະ ຕົກແລ້ວໄປຄາຢູ່ເທິງ. ຕຸ້ຍອີ່ຫຼີເນາະ. ນົກເປົ້າ. ນີ້ບໍ່ນົກເປົ້ານະ? ແມ່ນ. ແມ່ນນົກເອົາໂຕຊົບໃຫຍ່ໆເດ້. ກະດູກ. ບໍ່ແຊບນັ້ນ ນີ້ແຊບ. ບໍ່? ມັນຫຍາບໆ ອັນນັ້ນນະ ອັນນີ້ມັນແຊບ ປີ້ງ ມັນ ລົມນີ້ ລົມເຢັນຄັກນີ້. ເຂົ້າເຕັມບໍ່ນີ້. ຝົນຄືບໍ່ຕົກເນາະ. ຕົກ ຕົກຂຶ້ນມາໃໝ່ແລ້ວຝົນ ເປັນອື່ນ. ແຕ່ຈັກສີ່ຫ້າໂຕກໍບໍ່ເນາະ. ພໍແລ້ວ ພໍແລ້ວ ມັນຮ້ອນ. ເອົາໄປບັງກ້ອງ ພໍເນາະ. ຮະ? ເຮັດໃຫ້ເບິດເລີຍ ຄົນມັນໃຫ້ທົ່ວໄປເລີຍ. ທົ່ວແລ້ວເດ້. ທົ່ວແລ້ວ ທົ່ວແລ້ວບໍ່? ອັນວ່າມັນແມ່ນຫຍັງ ອັນນີ້ນະ ມັນທົ່ວໄດ໋. ພໍແລ້ວ. ຖ້າບໍ່ມີຫຍັງເລີຍ ມັນບໍ່ໄດ້ກິນຫຍັງບໍ? ນີ້ບໍ່ໄດ້ເບິ່ງເລີຍ. ໃຫ້ສາວມອນປີ້ງນົກ ເວົ້າຕະຫຼອດຈະກິນນົກເປົ້າ ວ່າຊິເອົາສອງໂຕໃຫ້ລາວ ໄດ້ໂຕດຽວ ໂຕໜຶ່ງນະ ແນມຍາກ ບໍ່ຢາກເຫັນ ກໍເດີ ຢ້ານເຂົາກິນບໍ່ໝົດ. ຢ້ານຢູ່ ບໍ່ໄດ້ຄິດບໍ່ໄດ້ຝັນເນາະ ວ່າຊິມາຢູ່ດົງຢູ່ປ່າແບບນີ້ນະ ຫຼືວ່າເຄີຍຄິດຢູ່ບໍ່? ເຄີຍຊິເຄີຍ ບັດມາຢູ່ກໍທຳມະດາເນາະ ແຕ່ບໍ່ມີຄວາມຄິດໃນຫົວວ່າຊິມາຢູ່ແບບນີ້. ຄົນໃນເມືອງຢູ່ບ້ານນອກ ນອກຄືກັນ ນອກຫາເກັບຜັກຫາກໜໍ່ ໄມ້ ແຕ່ກໍບໍ່ເຄີຍໄປຫາກັດກົບກັດຂຽດ. ຂ້ອຍກໍຢ້ານນະ. ຢ້ານຫຍັງ? ຢ້ານເຈົ້າຊິແບບຢູ່ນຳບໍ່ໄດ້ນະ ມັນຍາກ. ຍາກແບບໃດ? ກໍຍາກແບບນີ້ແຫຼະ ຢູ່ປ່າຢູ່ດົງນີ້ ຕາກແດດຕາກລົມຕາກຝົນຢູ່. ພໍແລ້ວ ຊິຫຼົ່ນມາເລີຍນະ. ຄວາມຫຼົ່ນວະ. ເຫັນຜົງເຜັດເຂົາບໍ່? ເຜັດຜົງ. ໂອ້ ຍ້ອນ ໃສ່ເບິ່ງນີ້ກ່ອນເນາະ. ປີ້ງກິນໂຕໜຶ່ງ ສ່ວນສາມໂຕແມ່ນປີ້ງໄວ້ເນາະ. ປີ້ງບໍ່ໂຕນີ້ກະ? ເຈົ້າຊິປີ້ງຫຼືເອີໄວ້ຊື່? ເພາະວ່າເອີໄວ້ຊື່ໆ. ເອີ ກໍໄດ້ ກໍໄດ້ ໄດ້. ບໍ່ເນົ່າບໍ່? ບໍ່ ບໍ່ເນົ່າ ບໍ່ເນົ່າ. ຄັນເຮົາເຫັນວ່າມັນກະເອົາຊິເນົ່າ ເຮົາກໍປີ້ງໄວ້. ໂຕໜຶ່ງກໍພໍ ສາວມອນເອົາປີ້ງແຕ່ນົກເປົ້າ ແລ້ວກໍຍັງມີອາຫານມື້ຄືນຍັງຫຼາຍຢູ່ ເພາະວ່າສາວມອນໃຫ້ແກງກົບແຕ່ໂຕດຽວ ແຕ່ບໍ່ຮຽງຈັດເບິດຊອງເລີຍ. ຄິດວ່າຕອນຢາກຫັ້ນນະ ຄິດວ່າຊັ້ນໃດກໍເບິດ ບາດແລ້ວກິນແລ້ວກໍອີ່ມ ຈົນບໍ່ຮູ້ວ່າອີ່ມຫຼືບໍ່ອີ່ມນະ. ກິນເຂົ້າແຕ່ 12 ໂມງຄືນນີ້ ອັນນີ້ 12 ໂມງອີກ ຄົບ 12 ຊົ່ວໂມງແລ້ວເນາະ ບໍ່ທັນໄດ້ກິນເຂົ້າ. ແມ່ນບໍ່? 6 ຊົ່ວໂມງບໍ່? 12 ໂມງມື້ຄືນນີ້ ຕອນນີ້ 12 ໂມງອີກ 12 6 12 12 ຊົ່ວໂມງເນາະ. ເຄິ່ງມື້ເລີຍໃດ໋. ກິນເຂົ້າມື້ລະສອງຄາບແບບນີ້ແຫຼະ ປະຢັດ ພີ່ນ້ອງ. ຢູ່ປ່ານີ້ປະຢັດເຂົ້າ ປະຢັດນ້ຳ ປະຢັດເບິດທຸກຢ່າງແຫຼະ. ເງິນຄຳກໍບໍ່ຄ່ອຍໄດ້ໃຊ້ຢູ່ປ່ານີ້ ມັນກໍດີຢ່າງໜຶ່ງ ວິກິດແບບນີ້. ຄັນວ່າຢູ່ບ້ານນີ້ກໍ ໂອ້ ບໍ່ໄຫວພີ່ນ້ອງເອີຍ ມັນຫຼາຍສິ່ງຫຼາຍຢ່າງ. ຢູ່ປ່າມັນກໍໂອເຄໜ້ອຍໜຶ່ງ ແຕ່ວ່າຂໍ້ເສຍກໍຄືນ້ຳມັນແພງນີ້ແຫຼະ ບໍ່ໄຫວນຳນ້ຳມັນ. ມື້ວານນີ້ບໍ່ຮຽງຊື້ 200,000 ເຂົ້າປ່າຮອບນີ້ນະ ຊື້ນ້ຳມັນ 200,000 ເຕີມໃສ່ລົດຈັກນະແສນປາຍ ມື້ວານນີ້ນະ ເບິດ 300,000 ປາຍນ້ຳມັນນັ້ນ ສ່ຳລົດໃຫຍ່ເລີຍ. ແຕ່ກ່ອນນັ້ນ ຖ້າຍ້ອນຄືນໄປ 10 ປີຄືນຫຼັງນີ້ນະ ຊ່ວງບໍ່ຮຽງຂາຍເຄື່ອງແຕ່ກ່ອນນັ້ນ ນ້ຳມັນລິດ 7,000 ກີບ. ເຈີດຽວນີ້ນະ ໂອ້ຍ ມື້ວານນີ້ນະ ນ້ຳມັນກາຊວນ ຫຼືວ່າດີເຊວນັ້ນ ລິດໜຶ່ງ 51,000 ແລະນ້ຳມັນແອັດຊັງນີ້ ມື້ວານນີ້ນັ້ນເທົ່າໃດ 40 ກວ່າໆນີ້ແຫຼະ ຢູ່ປ້ຳໃຫຍ່ນະ ແພງ. ບໍ່ຮູ້ວ່າທາງອື່ນຄືກັນຫຼືບໍ່. ວິທີຕຳແຈ່ວຂອງສາວມອນ ບໍ່ມີຄົກ ຢ່າໄປຕັດກະຮ້ອນນະເລີຍ. ບໍ່ມີສາກອ້າຍ. ເອີ ບໍ່ມີສາກ. ໂອ້ຍ ເວົ້າຜິດຕະຫຼອດນີ້. ບໍ່ມີສາກ ມີແຕ່ຄົກ. ມີແຕ່ຄົກ ບໍ່ມີສາກ ຢ່າແຫຼະ ນັ້ນ ຍຳເອົາ. ແມ່ນ. ແລ້ວກະມີຫຍັງຕິດຕາເຈົ້ານະ? ເປັນຫຍັງ? ລອງປິດເບິ່ງດູ ມັນຍັງຕິດຕາເຈົ້ານະ. ຮູ້ຕິ? ເອີ. ຄືຊິແຊບຄັກເນາະ. ບາຍເອົາເຜັດແລ້ວກໍໄປຈັບຕານີ້. ສາກທີ່ຈິງໄປຕັດກໍໄດ້ ແຕ່ວ່າຢ່າແຫຼະ ສວາຍແຫຼະ. ຫິວເຂົ້າ. 12 ໂມງ. ເຈົ້າຖິ່ນແລ້ວ. ມາເດີພີ່ນ້ອງ ມາເດີ ມາກິນເຂົ້ານຳກັນ. ເອີ້ນພີ່ນ້ອງກິນນຳແດ່ ສາວມອນເອີຍ. ຍາຍໃຈດຳ ມາເດີ ມາເດີ ມາກິນເຂົ້າປ່າເດີ ກິນເຂົ້ານຳກັນ ກິນເຂົ້ານຳກັນ ພັກຜ່ອນຢ່ອນອາລົມ. ແຊບ ແດດແຮງເນາະ ລົມຊ່ວງມື້ນີ້. ຕອນເຊົ້າຄືວ່ານິ່ງຄັກອີ່ຫຼີ. ເຈົ້າຄິດວ່າບໍ່ເດືອນບໍ່ພັງຊິລົງມາຫາບໍ່? ບໍ່. ເຂົ້າມາ ເຂົ້າມາຂອງລາວ ບໍ່ມາ. ເຂົ້າບັກຫຼາຍໜຶ່ງ ເຂົ້າເລີຍ ເຂົ້າໄກ່ ເຈົ້າຖືກຜິດ. ເຂົ້າຫຼົ່ນໃສ່ນີ້ພໍຟັງ ແຂ້ວຕົກໃສ່ນີ້ພໍເລີຍ. ແລ້ວ ແລ້ວມອງນີ້ ນິ່ງໆ ບໍ່ໄດ້ ຈະໄດ້ໄລຍະ ໄດ້ຢາວນີ້ ລົມແຮງ. ບໍ່ ລົມໄປກຸບບໍ່ໄດ້ບໍ່? ໄດ້. ໂອ້ ຄືເຮືອບໍ່ແພດອະ ລົມແບບນີ້ບໍ່ໄດ້ ບໍ່ໄດ້ ບໍ່ໄດ້. ລົມນະ. ນ້ຳມັນ. ບັນຍາກາດກິນເຂົ້າໄປນຳ ແລ້ວກະເບິ່ງກັງຫັນໄປນຳ ໝຸນຕິວໆຢູ່ ລົມແຮງ. ເບິດສ່ຳນີ້ແຫຼະຊີວິດເຮົາ. ສ່ຳນີ້ບໍ່? ບໍ່ວ່າ. ຍັງຫຼາຍຢູ່ບໍ່? ຍັງຫຼາຍຢູ່. ບໍ່ວ່າຊິໝົດແລ້ວ ເອົາກັນໃຫ້ຮອດປີ. ຊິຮອດແລ້ວ ວັນຄົບຮອບລົມກັນ ສາວມອນຈື່ບໍ່? ຈື່. ວັນທີຫຍັງ? ທີ 2. ເດືອນ? 6. ບໍ່ແມ່ນ. ເດືອນ 5. ເດືອນ 5. ເຫັນ FC ຂໍຢາກໃຫ້ເຮັດຄລິບໂຕວ່າ ຕອນເຮົາລົມກັນ ຕອນໄປແຈກເຄື່ອງນັ້ນນີ້ນະ ແຈກເຄື່ອງນັ້ນບໍ່ທັນໄດ້ລົມກັນນະ ຕັ້ງແຕ່ເອົາເຄື່ອງໄປແຈກຢູ່ໂຮງຮຽນບ້ານສະແຫຼ ບ່ອນສາວມອນສອນນະ ກະດົນເຕີບຈຶ່ງລົມກັນ 4 5 6 ເດືອນພຸ້ນແຫຼະ. ເພາະວ່າຂ້ອຍກໍຄິດວ່າລາວມີຜົວແລ້ວ ເບິ່ງອາຍຸຈົນເຖົ້າແລ້ວ. ເທົ່າອາຍຸຢ້ານ 33 ເຈົ້າຫາກະ 22 23. ເວົ້າໄປ. ເຖົ້າແຕ່ໜ້າຕາ. ໄປຫວຽດມື້ນັ້ນນະ ເຂົາວ່າອາຍຸສາວມອນນະ 18 ຂ້ອຍ 26 ບໍ່ມີເງິນ ຄັນບໍ່ໃຫ້ເລີຍ ມີເທົ່າໃດໃຫ້ໝົດເລີຍ ຍ້ອງກັນໂພດ. ອາຍຸຈະໄດ້ຈັກປີ? ຫຶ? ຈະ 6 ປີ. ເອົ້າ ເຂົາວ່າເຈົ້າ 26 ປີຫັ້ນນະ ແບບໜຸ່ມລົງຈັກປີ? ອໍ ຫຼຸດລົງນະ. ຫົກ 6 ປີບໍ່? 32 ແລ້ວ. ເອົາ ເປັນ ດີໃຈພີ່ນ້ອງເອີຍ ແປງສູບແລ້ວໆ. ຕອນນີ້ກໍຄືໄດ້ປະມານ90% ລອງຕື່ມລົມເກືອບເຕັມ ເພາະວ່າຄິດວ່າມັນເພຍ້ອນຫຍັງ ບາດແລ້ວມາຢອດລີນ ຫຼືວ່ານ້ຳມັນນັ້ນນະ ຢອດນ້ຳມັນໃສ່ບ່ອນແກນມັນນະ. ຄ່ອຍເຮັດ ຄ່ອຍສູບໄປ ປ້ຳໄປ ເຮັດໄປ ເຮັດໄປ ໄດ້ແລ້ວບາດນີ້ ເກືອບປົກກະຕິແລ້ວ ຖືວ່າລົມກໍເກືອບເຕັມແລ້ວ. ພັກຜ່ອນກ່ອນພີ່ນ້ອງເອີຍ ສະໝອນນອນເຕັນ ບໍ່ຮຽງກັນນອນເປ ພັກຜ່ອນນອນກາງເວັນກ່ອນ ປະມານຊິຮອດບ່າຍໂມງແລ້ວຕອນນີ້ນະ. ກິນເຂົ້າແລ້ວ ແລ້ວກະພັກຜ່ອນ ຕອນແລງໆພຸ້ນແຫຼະຈຶ່ງຢາມມອງ ບໍ່ໄດ້ຢາມມອງເລີຍ ເພາະວ່າມັນແດດຮ້ອນແຮງ ແລ້ວກະລົມ ຫຼັກໆກະລົມນີ້ແຫຼະ ຢາມຍາກ. ມອງກະໃຊ້ແຕ່ສອງດາງ ຄິດວ່າບໍ່ໄດ້ໄປລັດເສົາມື້ເຊົ້ານີ້ ຊິໃຊ້ປະໃຫ້ເບິດເລີຍ ແຕ່ວ່າພໍດີໄປລັດເສົາກໍເລີຍບໍ່ໄດ້ໃຊ້ຕໍ່. ສຳລັບຄລິບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ກ່ອນພີ່ນ້ອງ. ກ່ອນອື່ນກໍຂໍຂອບໃຈທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ຖ້າຕິດຕາມໃນອີພີຕໍ່ໄປເດີພີ່ນ້ອງເດີ. ບາຍ.